ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ນີ້, ທ່ານ ຈູມມາລີ ໄຊຍະສອນ ອະດີດປະທານປະເທດ ໄດ້ໄປໃຊ້ສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ພ້ອມດ້ວຍປະຊາຊົນບ້ານທາດຫຼວງໃຕ້ ໄດ້ອອກໄປໃຊ້ສິດປ່ອນບັດເລືອກຕັ້ງດ້ວຍບັນຍາກາດທີ່ຄຶກຄື້ນ ແລະ ເປັນລະບຽບຮຽບຮ້ອຍ ຢູ່ທີ່ວັດບ້ານທາດຫຼວງໃຕ້. ບ້ານທາດຫຼວງໃຕ້ມີ 429 ຄອບຄົວ, ມີ 42 ໜ່ວຍ, ມີພົນລະເມືອງທັງໝົດ 2,180 ຄົນ, ຍິງ 1,096 ຄົນ. ໃນນັ້ນມີຜູ້ມີສິດເລືອກຕັ້ງທັງໝົດ 1,600 ຄົນ, ຍິງ 853 ຄົນ. ມີສອງຈຸດປ່ອນບັດເລືອກຕັ້ງ, ໂດຍປະຊາຊົນພາຍໃນບ້ານກໍໄດ້ພ້ອມພຽງຮຽງໜ້າກັນເຂົ້າມາປ່ອນບັດເລືອກຕັ້ງຢ່າງຄຶກຄື້ນຕັ້ງແຕ່ເຊົ້າ. ສ່ວນວຽກງານປ້ອງກັນຄວາມສະຫງົບ ແມ່ນຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ໂປ່ງໃສ, ສະຫງົບ ແລະ ປອດໄພ. ປະຊາຊົນບ້ານທາດຫຼວງໃຕ້ໄດ້ມີຄວາມພາກພູມໃຈຫຼາຍ ທີ່ໄດ້ມີໂອກາດມາໃຊ້ສິດປ່ອນບັດເລືອກຕັ້ງ ເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ນີ້, ໂດຍໄດ້ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ, ສະຫຼຽວສະຫຼາດ ແລະ ເຫັນບັນຫາສ່ວນລວມເປັນອັນສຳຄັນ, ແນໃສ່ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລຍິ່ງໆຂຶ້ນ.